ປູກຕົ້ນກ້ວຍ ປູກຕົ້ນກ້ວຍທຸກຄົນເອີຍ ປູກເພີ່ມອີກ. ປູກມື້ນັ້ນຈັກຕົ້ນວະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕົ້ນ. ນີ້ເອົາມາອີກຫ້າ ມາປູກເພີ່ມອີກ ແລ້ວກໍຍັງຊິປູກຂະຫຍາຍອອກມາເລື້ອຍໆ ທຸກຄົນ. ຕອນນີ້ປູກແຖວນີ້ກ່ອນ ນີ້ ປູກລຽນກັນໃຫ້ມັນງາມນະ ແຄມນີ້. ຈັກໜ່ອຍມາປຸກຕູບໃສ່ຢູ່ນີ້ ປຸກຕູບພໍໄດ້ນອນຫຼິ້ນນະນະ ພໍນອນຫຼິ້ນ. ອັນນີ້ກໍຕົ້ນນ້ຳນົມ ປູກໄວ້ກິນ. ເຮົາເປັນຄົນບໍ່ຢາກຂໍຄົນອື່ນນະ ມັນເສຍປຽບໄປເລາະຂໍຄົນອື່ນ. ເຮົາກໍມີມືມີຕີນຢູ່ ບໍ່ຂໍໃຜ. ໂອ້ຍ ຫຍ້າອັນນີ້ນະ ທີແລກລ້ຽງງົວເນາະ ວ່າຊິປູກໃຫ້ງົວ ດິນວ່າງນະ ດິນວ່າງວ່າຊິປູກໃຫ້ງົວ. ມາບັດນີ້ງົວລະເອົາໄປໄວ້ບ້ານພໍ່ເຖົ້າແລ້ວ ບັດນີ້ມັນອອກມາຫຼາຍ ບັດນີ້ເຕັມໝົດແຖວນີ້ ບັດນີ້ເຕັມໝົດແລ້ວ ບໍ່ໄດ້ໃຊ້ປະໂຫຍດ. ບັດນີ້ມາຖາງ ຖາງເອົາໃຫ້ມັນອອກນີ້ຍາກແລ້ວບັດນີ້ ຫຍ້າອັນນີ້ທຸກຄົນ. ໂອ້ ມາປູກຕົ້ນໜຶ່ງ ປູກລຽນເທົ່ານີ້ແຫຼະ ໃກ້ໆນີ້ແຫຼະ ມັນໃກ້ໆກັນມັນຈັ່ງຄັກ. ໂອ້ ຕົວນັ້ນ ຫຼາຍຕົ້ນແລ້ວ ປູກຢູ່ນີ້ ອອກມາເຕັມຢູ່ນີ້ອີກ ກິນບໍ່ເບິດແລ້ວບັດນີ້ ເປັນ 40-50 ບໍ່ຮອດບໍ່ ປະມານ 20 ປາຍ 20 ປາຍກໍກິນ ສະເພາະປູກກິນ ເຮົາບໍ່ໄດ້ປູກຂາຍ ມັນກໍເຫຼືອເຟືອແລ້ວເນາະທຸກຄົນເນາະ. ປູກກິນຊື່ໆ ເຮົາບໍ່ໄດ້ປູກຂາຍເດ້. ປູກມາແລ້ວແຫຼະ ຫຼາຍຫຍ້າປີປານີ້ກໍໄດ້ ຂຸດຖິ້ມບັດນີ້. ທີແລກລະປູກໃຫ້ງົວກິນ ນີ້ ງົວລະເອົາໜີລະ. ໂອ້ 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 ແຕ່ທີແລກມາປູກ ຈັກໜ່ອຍຍັງຊິປູກ ປູກລຽນນຳທາງນີ້ ບໍ່ໃຫ້ເດັກນ້ອຍເຂົ້າ ຈັກດຽວເຂົາມາ ເຂົາມາລັກເຄື່ອງເດັກນ້ອຍ. ຊິເອົາຫຍ້ານີ້ປູກ ປູກ ປູກໄປພຸ້ນ ມັນເຕັມໄປພຸ້ນ. ອັນນີ້ນະ ປູກມົ້ວແລ້ວ ໄດ້ຂຸດອອກບັດນີ້ ຕາຍຄັກ ຂຸດອອກຢູ່ນີ້.